ບໍ່ວ່າໂພຊະນາການແມ່ນຫຍັງ? ໂພຊະນາການແມ່ນການໄດ້ຮັບສານອາຫານໃດໜຶ່ງ ຫຼື ສານອາຫານຫຼາຍອັນທີ່ສົມດຸນຕາມຄວາມຕ້ອງການຂອງຮ່າງກາຍ. ການຂາດສານອາຫານແມ່ນການຂາດໂພຊະນາການ ຫຼື ການຕອບສະໜອງຂອງຮ່າງກາຍຕໍ່ການໄດ້ຮັບອາຫານທາງປະລິມານ ແລະ ຄຸນນະພາບ, ຊຶ່ງໝາຍເຖິງຮ່າງກາຍໄດ້ຮັບສານອາຫານບໍ່ພຽງພໍ ຫຼື ໄດ້ຮັບສານອາຫານຫຼາຍເກີນໄປ ຫຼື ໂພຊະນາການເກີນນັ້ນເອງ. ສາເຫດຂອງການຂາດສານອາຫານແມ່ນເນື່ອງມາຈາກການບໍລິໂພກອາຫານບໍ່ພຽງພໍ ແລະ ການເຈັບປ່ວຍດ້ວຍພະຍາດຊຶມເຊື້ອຕ່າງໆ, ລວມທັງສາເຫດທີ່ເນື່ອງມາຈາກປັດໄຈຕ່າງໆ ເຊັ່ນ ການຂາດແຄນອາຫານໃນຄອບຄົວ, ຂາດການດູແລຮັກສາສຸຂະພາບຂອງແມ່ ແລະ ເດັກ, ຂາດນ້ຳສະອາດ ແລະ ຂາດສຸຂະອະນາໄມສິ່ງແວດລ້ອມ. ການຂາດສານອາຫານ ເຊິ່ງເຮົາສາມາດສັງເກດໄດ້ຈາກເດັກຈ່ອຍ, ເດັກເຕ້ຍ, ເດັກມີນ້ຳໜັກຕ່ຳ, ລວມໄປເຖິງເດັກມີນ້ຳໜັກເກີນ ຫຼື ຄົນຕຸ້ຍ, ເຮົາກໍເອີ້ນວ່າໂພຊະນາການເກີນ ຫຼືວ່າໂພຊະນາການບໍ່ດີ. ການຂາດສານອາຫານມີຜົນສະທ້ອນໃນຫຼາຍໆດ້ານ ເຊັ່ນ ຫຼຸດຜ່ອນການຈະເລີນເຕີບໂຕຂອງຮ່າງກາຍ ແລະ ການພັດທະນາທາງດ້ານມັນສະໝອງ ຫຼື ການຮັບຮູ້ຊ້າ, ມີຄວາມສ່ຽງຕໍ່ການຊຶມເຊື້ອ ແລະ ການເຈັບປ່ວຍ. ບາງກໍລະນີຂອງການຂາດສານອາຫານຮ້າຍແຮງ ອາດພາໃຫ້ເສຍຊີວິດໄດ້. ຖ້າເປັນເດັກທີ່ຢູ່ໃນໄວຮຽນ, ຄວາມຮັບຮູ້ຂອງເດັກກໍຈະຊ້າ, ບໍ່ສຸມໃສ່ການຮຽນ, ຈະກ້າວໄປເຖິງການອອກໂຮງຮຽນຂອງເດັກ, ຂາດຄວາມສາມາດໃນການເຮັດວຽກໃນເວລາໃຫຍ່ມາ, ເຊິ່ງມັນຈະພົວພັນໄປເຖິງຜົນໄດ້ຮັບທາງການຜະລິດຕ່ຳ, ແລ້ວຈະນຳໄປສູ່ຄວາມທຸກຍາກ.